ສະບາຍດີຈ້າ ພໍ່ແມ່ພີ່ນ້ອງ ສະບາຍດີນະບ່າວເອິກ. ສະບາຍດີພີ່ນ້ອງ. ໂອ້ ມື້ນີ້ຊິພາບ່າວເອິກໄປຂຶ້ນເງິນນະພີ່ນ້ອງ. ເອົາລະບໍ່ໃບບິນ? ເອົາແລ້ວ ເອົາແລ້ວ. ພາບ່າວເອິກໄປຂຶ້ນເງິນເນາະພີ່ນ້ອງ ຫຼັງຈາກເພິ່ນຖືກຫວຍເນາະ. ແຕ່ວ່າມື້ນີ້ຫັ້ນຄືຝົນຕົກ ນອນຖ້າແຕ່ເຊົ້າ ຝົນບໍ່ຢຸດພີ່ນ້ອງ ກໍເລີຍຊິແຂ່ງຝົນໄປເລີຍ. ຝົນໄປເລີຍ. ນ້ອງຕາຍຫັ້ນບໍ່ຖືກນຳໝູ່ດອກພີ່ນ້ອງ ແຕ່ວ່າດີໃຈຊື່ໆ. ຈັກເພິ່ນຊິໃຫ້ເທົ່າໃດ. ຝາກພີ່ນ້ອງໄວ້ເດີ ເອົາໄດ້ຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ໄປຂຶ້ນເງິນກໍໄປຂຶ້ນບ່ອນຊື້ຫັ້ນແຫຼະເນາະພີ່ນ້ອງ. ຝົນຕົກກໍແຂ່ງໄປເດີພີ່ນ້ອງ. ດີແຕ່ວ່ານ້ອງຕາຍ ດີແຕ່ວ່ານ້ອງຕາຍມີໝວກໃຫຍ່ເນາະພີ່ນ້ອງ ໝວກໃຫຍ່ ອ້າຍສົ່ງໃຫ້. ນອນບໍ່ຫຼັບແຕ່ຄືນນີ້ພຸ້ນ. ມີນົມບໍ່? ນົມຂາຍບໍ່? ນະ ກັບຖືເປ້. ຕື່ນເຕັ້ນຢູ່ບໍ່ ບ່າວເອິກ ຮູ້ສຶກຈັ່ງໃດເນາະ? ຝົນຕົກກໍແຂ່ງໄປເດີ. ຫາຮອດມາແດງກໍບໍ່ໄດ້ພີ່ນ້ອງ ໃຈຮ້ອນ ໄວລຸ້ນໃຈຮ້ອນ. ໄປນີ້ເພິ່ນກໍຊິຊື້ອີກພຸ້ນເດ້ເນາະ. ຢ້ານນ້ຳຖ້ວມພີ່ນ້ອງ ຈະນອນໄປ ຢ້ານນ້ຳຖ້ວມທາງກ່ອນເພິ່ນມາເນາະ. ພາຍຸເຂົ້າລາວໄດ້ມື້ນີ້. ເບິ່ງຕິທ້ອງຟ້າ ເອົາໄວ້ແລ້ວເດ້. ໂອ້ຍ ນີ້ຫົວປຸ້ນປິວນີ້. ເອົາມາແລ້ວ ຖ້ວມບໍ່ໄດ້ບໍ່ມາ. ບໍ່ໄດ້ມີເງິນຈາກເຮືອດອກພີ່ນ້ອງ. ບັນຍາກາດທົ່ງໄຮ່ທົ່ງນາ. ແຕ່ວ່າຝົນບໍ່ຕົກແຮງ ເບິ່ງໃນຊ້ຳ ນ້ຳແຊ. ທາງໄປກະບ້ານສະໂອເນາະ ປາຍທາງບ້ານສະໂອ. ແຖວຄິງ. ຮະ? ບໍ່ຈັກ. ປິດຮ້ານລະດີນະ ປິດຮ້ານໄດ໋. ຂ້ອຍກໍຢູ່. ອີຫຍັງຊະ ນີ້ ມາຮອດລະ ຈຸດໝາຍປາຍທາງເນາະ. ນີ້ບໍ່ທັນອອກໄປເອົາ. ຕອນນັ້ນກໍໄດ້. ມັນນີ້ຝົນຕົກ ມັນກໍບໍ່ຢາກຢູ່ນີ້ ມັນຈັກໄປໃສ. ກະເຕີຊິໄປຖືກເດ້ຫົກໂຕ. ບອກແລ້ວ ລາວບໍ່ທັນໄປເອົາ. ໃຜຊິບໍ່ເຄີຍຂາຍເດ້ ກູກໍເຄີຍຂາຍຄືກັນ ເຂົ້າໃຈລາວຢູ່ດອກເນາະ. ນີ້ເນາະພີ່ນ້ອງ ມາເອົາເງິນບໍ່ທັນໄດ້ ເຂົາເຈົ້າບໍ່ທັນໄດ້ໄປເອົາເງິນ ບາແດງພຸ້ນແຫຼະ. ດຽວຖ້າບາແດງເນາະ ໄປເຮືອນແມ່ເຖົ້າສີ. ຢາກເອົາໝວກເຂົາເຈົ້າວ່າ. ໄປເລີຍ ໄປເລີຍ ໄປເລີຍ. ເຊັນໃບກ່ອນລະ ເຊັນໃບກ່ອນ ເຖິງເດັກກໍບໍ່ທັນໃຫ້ບໍ ມາເສຍຖ້ຽວນະ ມາຫາເຊັນໜີເດ້ພີ່ນ້ອງ. ອາດຈະພັກຜ່ອນຄົນກ່ອນເນາະ. ນີ້ເນາະພີ່ນ້ອງ ແມ່ຄ້າຢາກໄດ້ໝວກແລ້ວນີ້. ວ່າ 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 ກູຊິໄປໃສ ພີ່ດຶກພີ່ດາບປາກອນ ໂພດ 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 ໂພດ. ນີ້ເນາະພີ່ນ້ອງ ມາເບິ່ງສິນຄ້າ ສະພາບການ ເຫັນບໍ່ ບໍ່ເອິກ ຮ້ານຄ້າຢູ່ຝັ່ງລາວ. ມຶງກະເບິ່ງທີ່ໜຶ່ງ ມີແຕ່ຂະໜົມໄທ. ໂອ້ຍ ນີ້ ອັນນີ້ນີ້ແຊບ. ແມ່ວ່າເອິກຊິກິນຫຍັງ? ໄປນີ້ກໍຊິໄປຊື້ນ້ຳບໍ່ວ່າເອິກ? ຊື້ແລ້ວຈັກ 10 ພັນ. ຜູ້ຖ້າຂໍກະເຈາະຢູ່ເດ້ນີ້ ສອງ 19 ພັນ. ຮະ? ໄປຊື້ 19 ພັນ. ໄດ້ເງິນນີ້ຊິເອົາມາເຮັດຫຍັງເງິນ? ດຽວວ່າເຮັດຄອກໄກ່ເນາະ. ໂອ້ ຊິສ້າງຟາມໄກ່ແລ້ວກໍຊິລ້ຽງປາບໍ່? ແມ່ນ ແລ້ວກໍຊິສ້າງບ້ານຫຼັງໜຶ່ງ. ສ້າງບ້ານຫຼັງໜຶ່ງ. ນີ້ວ່ານີ້ ສ້າງບ້ານຫຼັງໜຶ່ງ ບ່ອນນັ່ງເດັ່ນພີ່ນ້ອງເນາະ. ໂອ້ ບ່ອນລ້ຽງປາແຫຼະພີ່ນ້ອງ. ໄປໆ ໄປເດີ ແຕ່ງຄົນໄປເດີ. ອັນນີ້ກໍບັນຊີ ບັນຊີຢູ່. ໄປ ຫຼັງຈາກຝົນເຊົາຕົກ ພີ່ນ້ອງ ໄປອີກຮອບສອງ. ຢາກຫົວເດ້ ຖືກແດດນີ້ ຈັກຊິຢາກອາຍ ຈັກຊິຢາກຫຍັງເນາະພີ່ນ້ອງ. ຢ່າງໜຶ່ງກໍຢາກອາຍຊ້ຳ ທ່ຽວໄປເອົາແຕ່ເງິນເຂົາບໍ່ໃຫ້ກໍເອົາ. ແບບວ່າເຂົ້າໃຈເຂົາຢູ່ ເພາະວ່າເຄີຍຂາຍເດກຢູ່ເດ້ ມັນບໍ່ມີເງິນໝູນ ເຮົາກໍຕ້ອງເອົາເງິນນຳແມ່ມາໝູນ. ຖືກກໍຖືກຈຳນວນຫຼວງຫຼາຍເຕີບ. ເອິກດີໃຈເດ້ພີ່ນ້ອງເອີຍ ຍິ້ມໄປສຸດທາງ ຍິ້ມປິ່ນໜ້າມາແດ່ ຍິ້ມໃສ່ກ້ອງ. ຝົນກໍຕົກເນາະ ຝົນຕົກໄປນຳທາງ ເປັນຈັ່ງໃດຊັ້ນນະ? ໂອ້ ພາຍຸເຂົ້າເດີມື້ນີ້ ມີຄວາມສຸກບໍ່ວະເອິກ? ຮະ? ຈະເອົາຫົກໂຕແລ້ວ. ໂອ້ ບັດແລກຊິເອົາຫົກໂຕ. ໝັ້ນໃຈຈັກເປີເຊັນມື້ນີ້? 100 ເປີເຊັນ. ໝັ້ນໃຈວ່າຊິຖືກເລກຈັກໂຕ? ຫົກໂຕ. ໂອ້ ຫົກໂຕ ພີ່ນ້ອງ ມາຖ້າລຸ້ນກັນເນາະວ່າບັດແລກຊິຖືກຫຼືບໍ່ຖືກ. ໂອ້ ມັນກໍບັງເອີນອີ່ຫຼີເດ້ພີ່ນ້ອງ ຖ່າຍຄລິບມາເນາະ ພໍຖືກເລກ ແລ້ວກໍຖ່າຍຄລິບໄປຊື້ເລກຫັ້ນນະ. ມາຕອນແລງມາວ່າເອິກຖືກ ຕອນແລງມາວ່າເອິກຖືກສາມຕົວຕົງເນາະ ກໍເລີຍວ່າ ໂອ້ ຍາມນີ້ເນາະ ຊິໄປຊື້ອີກແລ້ວ. ຖ້າວ່າຊື້ຮອບນີ້ມັນບໍ່ຖືກ ຄືຈົບເລີຍເນາະ ເພາະວ່າບໍ່ສະໜັບສະໜູນໃຫ້ຫຼິ້ນການພະນັນເດ້. ຊື້ເລກຊື້ເບີນີ້ມັນເປັນສິ່ງເສບຕິດເດ້. ແຕ່ໃຄແນ່ຫາກຊື້ເລກ ເລກຢູ່ລາວບໍ່ຄືຢູ່ໄທເດ້ພີ່ນ້ອງ. ຢູ່ໄທນີ້ຈະອອກເດືອນໜຶ່ງເນາະ ອອກສອງຄັ້ງ ວັນທີ 1 ກັບວັນທີ 16. ແຕ່ວ່າເລກຢູ່ລາວອອກທຸກວັນຈັນຮອດວັນສຸກເນາະ ອອກຄູ່ມື້ ຍົກເວັ້ນແຕ່ວັນເສົາກັບວັນອາທິດບໍ່ອອກ ບໍ່ຖືກ. ແຕ່ກີ້ຫັ້ນເຂົາເຈົ້າຂາຍວັນຈັນ ວັນພຸດ ວັນສຸກເນາະ. ເອົາໄປໃສ່ໄກ່ງວງອະ. ໝັ້ນໃຈຢູ່ບໍ່ ເອີ້ນວ່າຊິໄດ້ຢູ່? ໝັ້ນໃຈລະວ່າ ລະວ່າລະບໍ່? ໄປດີລະວ່າ ມາຖ່າຍບໍ່ຮູ້. ບ່າວເອິກມີເງິນໄປແປງໂທລະສັບດຽວນີ້ ຄືໂທລະສັບບ່າວເອິກເປັນແບບນີ້ພີ່ນ້ອງ. ດີໃຈຢູ່ບໍ່ບ່າວເອິກ? ໂອ້ ດີໃຈເດ້ເນາະ. ນັບເບິ່ງ ນັບເບິ່ງ. ດີໃຈ. ໄປເອົາມາໃຫ້ເຂົາໂລດ. ບອກແຕ່ເຫິງແຫຼະ ເງິນໄປໄລ່ເອົາ ໄປໄລ່ເອົາ. ເດັກ 70 ບໍ່ນີ້? ຄິດວ່າ 80. 80 ກູຂາຍດອກ ກູບໍ່ໄດ້ເປີເຊັນພໍດີ. ໄອ້ກໍຂາຍແຕ່ 70 ຫັ້ນແຫຼະ. ເສຍເອິກ ເສຍເອິກ. ປະມານສອງມື້ສາມມື້ ເຊື່ອບໍ່ວ່າເອິກໃຊ້ເບິດ. ເພາະວ່າເພິ່ນມີແນວຊິເຮັດຢູ່ ເພິ່ນຊິເອົາໄປຊື້ເຮືອນນ້ອຍນະພີ່ນ້ອງ ຊື້ຕູບນ້ອຍ ຊື້ຕູບນ້ອຍມາບ່ອນລ້ຽງປານະ ມານັ່ງບ່ອນລ້ຽງປານະ. ໂອ້ ມື້ນີ້ວັນຫຍັງລະ? ອອກບໍ່ມື້ນີ້? ອອກແລ້ວເນາະ ວັນສຸກບໍ່? ວັນພຸດ. ແມ່ນບໍ່ວັນພຸດ? ວັນພຸດບໍ່ນີ້ ວັນພະ. ແມ່ນບໍ່? ເອີ ວັນພະເນາະ. ເອົາ 500,000 ເດີນາງ. ເອີ ໄອ້ເອິກ ໃຫ້ລາວໂອນໃຫ້ອັນນັ້ນເດີ ໄອ້ຕິ 100,000. ໂອນຫຍັງ? ໂອນ ເງິນໂອນໃຫ້ບໍ່ມີເດືອນ. ບໍ່ມີບໍ່? ນີ້ ໂອນໃຫ້ໃຜ? ໂອນ 100,000 ຊິໂອນໄປກິນທານນຳເຂົາຫັ້ນນະ. ມັນ ເອີ 100,000 ໄດ້ ເອີ ຖາມໄດ້. ອັນນີ້ນະ ມີ ໃຜກໍມາໂອນ ມາໂອນຫັ້ນລະ ຍັງ 2-5 ແສນໜຶ່ງ ເງິນໄປເອົານຳເຂົາກໍຊື້ພວກຕິດໜີ້. ໂອ້ ກິນຫຍັງບູບູ ເອົາແມ່ເປັບຊີອະ ລ້ຽງໝໍບູ ເອົາແມ່ບູ. 5 ແສນບໍ່ໜ້ອຍ ເອົາ 5 ແສນມາ. ຊື້ນ້ຳ ຟັນດີແລ້ວລະ. ເອົານະ ເອົາໄວ້ມັນ ເອົານາງ ນາງໂຕນີ້ ເອົາໄວ້. ໂອ້ ມັນກໍບໍ່ຖືກຄູ່ວິກດອກ ເຫັນວ່າ ມາຂຶ້ນເງິນບໍ່ນີ້ ມາຂຶ້ນເງິນ ໂອນເງິນໃຫ້ມັນແດ່ຕິ ໜ້ອຍ. ນີ້ນະ ເບິ່ງໄດ້ຈັກລ້ານພີ່ນ້ອງ 5 ລ້ານ ປະມານ 8000 ພີ່ນ້ອງ ປະມານ 8000 ບາດ 9000 ນີ້ແຫຼະ. ນີ້ ບ່າວເອິກຖືກເລກນຳແມ່ເລກເນາະ ແມ່ເລກເພິ່ນເປັນເຈົ້າຂອງຮ້ານ ບ່າວເອິກຊິຊື້ລ້ຽງເຈົ້າຂອງຮ້ານອີກພ້ອມພີ່ນ້ອງ ຊື້ລ້ຽງເຈ້ເນືອງ ຈີເຕີ. ນຳລາວກໍຊື້ລ້ຽງລາວເນາະ. ນີ້ເດ້ນີ້ ເປັບຊີນີ້ ຍັງຈັກຂວດ ຍັງຖ່າຍຢູ່ ມີເບຍບໍ່? ເອົາອອກມາຕິ ເອົາຂວດໃຫຍ່ ແລ້ວກະເອົາຂວດໃຫຍ່ສອງຂວດ ແລ້ວກະເອົາເມືອໜ້າຂວດໜຶ່ງ ເອົາໃຫ້ລາວກິນຂວດໜຶ່ງ. ຂວດໃຫຍ່ແລ້ວເນາະ. ເອົາສອງຂວດ. ເອົາຕົວນີ້ ມັນຄືບໍ່ເຢັນວະ ໄຟບໍ່ເຂົ້າບໍ່? ເອົານ້ຳສົ້ມຫັ້ນ ອີພໍ່ລາວຢາກກິນນ້ຳສົ້ມ. ເອົານ້ຳສົ້ມ ນີ້ ຊື້ເປັບຊີໄດ້ພີ່ນ້ອງ ບ່າວເອິກ ເຊື່ອບໍ່ວ່າສາມມື້ນີ້ເບິດ ສາມມື້ກໍເບິດ ຕອນນີ້ ມັນກໍມາຂໍນຳຂ້ອຍຄືເກົ່າ ເຕີມບັດ. ບັນຍາກາດບ້ານສະໂອນາຕານ ນີ້ເນາະ. ເທົ່າໃດນີ້? ໄດ້ມາແລ້ວເດີພີ່ນ້ອງ ດີໃຈບໍ່ບ່າວເອິກ? ດີໃຈ ດີໃຈ. ໂອ້ ໄດ້ແທ້ໄດ້ຈິງແມ່ນບໍ່? ແທ້ໄດ້ຈິງພີ່ນ້ອງ. ຝົນກໍຕົກບໍ່ຢຸດ. ອ້າ ພາຍຸເຂົ້າພີ່ນ້ອງ ບໍ່ນຳ ບໍ່ທັນເມືອບໍ່? ໃສ ເວີຍ ນຳເມືອລະບໍ່ອີ່ພໍ່? ລວຍ ຈັ່ງຊີ້ບໍ່ລວຍ ລວຍມື້ໜຶ່ງບໍ່? ເຮົາບໍ່ເຄີຍໄດ້ເດ້ ບໍ່ເຄີຍຖືກເລກສາມຕົວຕົງ. ເປີດໃຫ້ລາວ ເບິດກະເຊີກະແຊະ ຕະເກີະຕະກະກະຖືກເລກເນາະພີ່ນ້ອງ. ຄົນດີໆຄືນ້ອງຕ່າຍນະ ເປັນຫຍັງບໍ່ຖືກຈັກເທື່ອ. ບ່າວເອິກໃຫ້ນ້ອງຕ່າຍ 500 ບາດພີ່ນ້ອງ ເພາະວ່າເພິ່ນຍັງຊິແປງໂທລະສັບຢູ່ ໄດ້ມາກໍບໍ່ໄດ້ເອົາໄປໃຊ້ຟຸມເຟືອຍໄດ໋ ບ່າວເອິກ ເພິ່ນຊິແປງໂທລະສັບ ມີພາລະຫຼາຍ ບ່າວເອິກລາວຊິແປງໂທລະສັບ. ບໍ່ໄດ້ຖ່າຍຫຼາຍເດືອນເລີຍພີ່ນ້ອງ ບໍ່ໄດ້ຖ່າຍຄລິບຫຼາຍເດືອນເນາະ ກໍເລີຍວ່າຊິເອົາໂທລະສັບເພິ່ນໄປແປງ. ນ້ອງຕ່າຍບໍ່ໄດ້ອີ່ຫຍັງດອກ ໄດ້ຢູ່ 500 ບໍ່ປະມານ ພໍໄດ້ເຕີມບັດເນາະ. ຖ້າວ່າໄປແປງໂທລະສັບ ຖ້າວ່າຖືກອີກມື້ແລງກໍຊື້ໂທລະສັບໃໝ່ເລີຍບໍ່? ໂອ້ຍ ຖືກໂຕແບບນີ້. ໂອ້ຍ ໄປອອກ 99 ໃຫ້ພວກຂ້ອຍແດ່ເດີ. ຊື່ມັນກໍມີຢູ່ ໄປເຈີຢູ່ກໍໄດ້ 99 ບໍ່? 99 ກັບ 00 ເປົາບັກສູນ ຕົວເປົາສາມ. ນ້ຳສັດບໍ່ໄດ້ຊື້ ບໍ່ຊື້ບໍ່ນ້ຳສັດ ປີບໍ່ປີ. ດຽວໄດ້ຢູ່ດອກ ເອົາ ຈັ່ງເອົາບໍ່ຖືກເດ້ ແລ້ວແນ່ ຕອນນີ້ເນາະ ບ່າວເອິກບໍ່ທັນໄດ້ໃຫ້ເງິນແມ່ ອີ່ແມ່ຄຽດພີ່ນ້ອງ. ຕອນນີ້ບ່າວເອິກເອີ້ນຫາແມ່ແລ້ວ ຈຳບໍ່ໄດ້ ເພາະວ່າອັນນີ້ລາວເອົາໃຫ້ມຶງລ້ານໜຶ່ງ. ມາແມ່ ແມ່ ສຸກ ມາຈ່າຍເງິນນີ້ ບໍ່ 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 ເພິ່ນວ່າພີ່ນ້ອງ ອີ່ແມ່ຄຽດ ຄຽດລູກຊາຍ. ເບິ່ງ ເບິ່ງບໍ່ໃຫ້ດີເບິ່ງ. ເອົາກ່ອນ ໃຫ້ມັນຊິເອົາໃຫ້ 2 ລ້ານ ບໍ່ເອົາບໍ່? ໄອ້ສຸກ ໄດ້ຈັກແສນ? ໄດ້ 2 ແສນ. ໄດ້ 2 ແສນຕໍ່ເດືອນ. ແຕ່ຕິດາ. ນີ້ເນາະ ແມ່ຂຽດເນາະ ຕອນນີ້ເພິ່ນບໍ່ໃຫ້ເງິນແມ່ ຖືກເດ້ ເພິ່ນວ່າບໍ່ທັນໄດ້ໃຫ້ດອກພີ່ນ້ອງ ແມ່ຂຽດ ຍິ້ມແລ້ວບັດນີ້ ນັ້ນ ຍິ້ມແລ້ວ ຈະເຊື່ອມັນບໍ່? ມັນບໍ່ໄດ້ໃຫ້ເຈົ້າເບິດມັນດອກ ນີ້ເນາະ ເວົ້າເອິກໃຫ້ແມ່ເບິດເດ້ພີ່ນ້ອງ ເວົ້າເອິກຖືກເລກ ເພິ່ນໃຫ້ແມ່ເບິດ. ແຕ່ວ່າແມ່ຫັ້ນລາວບໍ່ໄດ້ເອົາເງິນໄປກັບໂຕດອກພີ່ນ້ອງ ເບິດຫັ້ນລາວກໍເອົາໃຫ້ນ້ອງຕ່າຍເອົາໄປເຂົ້າບັນຊີໄວ້ເນາະ ເພາະວ່າບໍ່ຢາກຖືເງິນກັບໂຕ ຍາມຄຳວ່າອັນຫຍັງມີແຕ່ໂອນໃຫ້ພີ່ນ້ອງນີ້ ຫຼັງຈາກນີ້ມື້ອື່ນກໍເອົາໄປເຂົ້າບັນຊີໄວ້ໄດ້ແຫຼະ ເຂົ້າບັນຊີໄວ້ ເພາະວ່າເພື່ອຄວາມປອດໄພເນາະ ບໍ່ໄດ້ເອົາໄວ້ກັບໂຕດອກນີ້. ໂອເຄພີ່ນ້ອງ ພໍ້ກັນໃໝ່ຄລິບໜ້າ ບາຍບາຍ. ນີ້ເນາະພີ່ນ້ອງ ໂອ້ ບາງເພິ່ນມາລຸມຊື້ເລກ ນີ້ກໍແມ່ເລກເດ້ນີ້ ແມ່ເລກ ແມ່ເລກເນາະ ເອົາ 50 ປານກໍພໍປະນີ້ 3,000 2,000 ອີກກໍໄດ້ເບິດ ພໍດີເບິດ 20,000. ແຕ່ຢືມຕິເງິນ ເງິນມານຳບໍ່?